Okay, I've been on a train for a while. ຂ້ອຍຢູ່ໃນລົດໄຟນີ້ໄດ້ຊ່ວງເວລາໜຶ່ງແລ້ວ ແລ້ວຂ້ອຍຄິດເຖິງເລື່ອງໜຶ່ງທີ່ເຮົາຢາກແນະນຳໃຫ້ຫຼາຍຄົນ ຫຼືວ່າຢາກໃຫ້ແຊກັບຫຼາຍໆຄົນຟັງ. ເລື່ອງມີຢູ່ວ່າ ມີມື້ໜຶ່ງ ຜູ້ເຖົ້າຜູ້ໜຶ່ງລາວຍ່າງເມືອເຮືອນ ແລ້ວລາວເຫັນຜູ້ຊາຍຄົນໜຶ່ງຢູ່ໃຕ້ໄຟຂ້າງທາງ you know ຂ້າງທາງມັນມີໄຟ. ຜູ້ຊາຍຄົນນັ້ນຢູ່ໃຕ້ໄຟຂ້າງທາງ ລາວແນມເບິ່ງພື້ນ ແບບຄືລາວແນມຫາບາງສິ່ງບາງຢ່າງ right? And ຜູ້ເຖົ້າຜູ້ນັ້ນກໍເລີຍໄປ ໂອ້ຍ ສະບາຍດີໜຸ່ມ ເຈົ້າກຳລັງຫາອີ່ຫຍັງ? ບັດນີ້ຜູ້ຊາຍຄົນນັ້ນກໍບອກວ່າ ໂອ້ ລຸງ ຂ້ອຍກຳລັງຫາກຸນແຈເຮືອນຂ້ອຍ ເຮືອນຂ້ອຍຢູ່ໃກ້ໆນີ້ ຂ້ອຍຫາກຸນແຈເຮືອນຂ້ອຍ. ບັດນີ້ລຸງຄົນນັ້ນວ່າ ໂອ້ ດີໆໆ ຂ້ອຍກໍຊິຊ່ອຍເຈົ້າຫາກຸນແຈ. ແລ້ວສອງຄົນນັ້ນກໍປະມານ 20 ນາທີ ລາວກໍແນມເບິ່ງຢູ່ແຖວບ່ອນທີ່ມີໄຟ right? ຢູ່ໃຕ້ໄຟທາງ ລາວກໍແນມໆໆຫາກຸນແຈ ຫາຈັ່ງໃດກໍຫາບໍ່ເຫັນ. ພໍດີລຸງຄົນນັ້ນກໍຖາມວ່າ ໜຸ່ມເອີຍ ເຈົ້າແນ່ໃຈບໍ່ ເຈົ້າເຫ່ຍຢູ່ແຖວນີ້ ເຈົ້າເສຍກຸນແຈຢູ່ນີ້ ເຈົ້າແນ່ໃຈບໍ່? ບັດນີ້ໜຸ່ມຜູ້ນັ້ນກໍບອກວ່າ ໂອ້ຍລຸງ ກຸນແຈຂ້ອຍເສຍຢູ່ໃນເຮືອນ ແຕ່ຢູ່ນີ້ໄຟມັນແຈ້ງກວ່າ ຂ້ອຍເລີຍມາຫາຢູ່ນີ້. ຟັງອີກເທື່ອໜຶ່ງ ເດັກນ້ອຍຜູ້ນັ້ນ ໄວລຸ້ນຜູ້ນັ້ນເວົ້າວ່າ ລຸງ ອໍ ກຸນແຈຂ້ອຍບໍ່ໄດ້ເສຍຢູ່ນີ້ ກຸນແຈຂ້ອຍເສຍຢູ່ໃນເຮືອນ ແຕ່ວ່າຢູ່ທາງນອກໄຟມັນແຈ້ງກວ່າ ຂ້ອຍກໍເລີຍມາຫາຢູ່ນີ້. Think about it. ຄິດດີໆຄຳເວົ້ານີ້ ເພາະມັນເປັນຫຼາຍສິ່ງຫຼາຍຢ່າງທີ່ຄົນໃຊ້ຊີວິດໂດຍເຮັດແບບນີ້. ຫຼາຍສິ່ງຫຼາຍຢ່າງແມ່ນເຮົາ ບັນຫາເຮົາຮູ້ວ່າແມ່ນຫຍັງ ແຕ່ເຮົາບໍ່ໄປແກ້ບັນຫາ ເຮົາມາຢູ່ບ່ອນອື່ນ ແລ້ວກໍບາງເທື່ອເຮົາອາດໄປຈົ່ມ ຄືແບບເຈົ້າໄປໂຮງຮຽນ ເຈົ້າໄປຈົ່ມເລື່ອງຄອບຄົວເຈົ້າກັບໝູ່ຢູ່ໂຮງຮຽນ ເຈົ້າໄປເມືອເຮືອນ ເຈົ້າໄປຈົ່ມເລື່ອງໂຮງຮຽນເຈົ້າກັບຄົນຢູ່ເຮືອນ. ຖ້າກຸນແຈມັນຢູ່ເຮືອນ ຖ້າກຸນແຈມັນຢູ່ໂຮງຮຽນ ເຈົ້າກໍຕ້ອງໄປຫາຢູ່ບ່ອນນັ້ນ ເຖິງວ່າຢູ່ບ່ອນນັ້ນຊິບໍ່ມີໄຟ. Think about it. ເປັນນິທານທີ່ສັ້ນ ແຕ່ຕ້ອງໃຊ້ເວລາໜ້ອຍໜຶ່ງໃນການຄິດ ແຕ່ເຮົາຫວັງວ່າທຸກຄົນອາດຈະຄິດ and ບາງຄັ້ງບາງຄາວອາດຈະຮູ້ສຶກ ຫຼືວ່າຄິດເຖິງບາງສິ່ງບາງຢ່າງທີ່ເກີດຂຶ້ນໃນຊີວິດຕອນນີ້. And yeah, that's what I thought.